ຳອິດຂ້ອຍກໍງຶດໆ ແມ່ນວ່າເປັນຫຍັງຄົນເຮົາຈຶ່ງຢ້ານຄວາມຜິດພາດປານນັ້ນເນາະ. ຢ້ານແທ້ ຢ້ານວ່າ ຢ້ານຄົນອື່ນຕຳໜິ ຢ້ານຄົນອື່ນວ່າບໍ່ດີ ຢ້ານຄົນອື່ນວ່າບໍ່ຖືກ ຢ້ານຄົນອື່ນບໍ່ເຄົາລົບ ຢ້ານຄົນອື່ນນິນທາ. ໂອ້ຍເນາະ ຈັກແມ່ນຢ້ານຄວາມຜິດເອົາແທ້ເອົາວ່າ. ແຕ່ວ່າມັນໄປຄລິກຢູ່ບ່ອນໜຶ່ງເນາະ ຂ້ອຍໄດ້ໄປຟັງພອດແຄສຂອງຊ່ອງໜຶ່ງເນາະ ເປັນຊ່ອງເກົ່ານິໄສບໍ ປະມານນີ້ແຫຼະເນາະ. ແຕ່ວ່າເຮົາລອງໄປຄົ້ນຟັງເບິ່ງເດີພີ່ນ້ອງເດີ. ທີ່ຈິງແລ້ວນະ ເຂົາເຈົ້າຈະວິໄຈກັນອອກມາເນາະ ຄົນເຮົານີ້ຢ້ານຄວາມຜິດພາດ ຍ້ອນວ່າເຮົາຫັ້ນນະ ຍຶດໝັ້ນຍຶດຖືກັບຄວາມສຳເລັດເກົ່າໆຂອງຕົນເອງ ຈົນກາຍເປັນອີໂກ້. ທຳອິດນັ້ນເຮົາກໍຄິດວ່າມັນເປັນເລື່ອງທຳມະດາເນາະ ຄວາມສຳເລັດຂອງເຮົາໃນມື້ກ່ອນນະ ເຮົາເອົາມາພາກພູມໃຈ ມັນບໍ່ຜິດເດ້ພີ່ນ້ອງ ມັນບໍ່ຜິດດອກ ແຕ່ຢ່າໃຫ້ມັນກາຍໄປເປັນອີໂກ້ຂອງເຮົາ. ເພາະວ່າເວລາມັນກາຍເປັນອີໂກ້ຂອງເຮົານະ ເຮົາຈະເອົາຄວາມຮູ້ເກົ່າໆທີ່ເຮົາມີ ມາປຽບທຽບກັບວຽກປັດຈຸບັນ ມາປຽບທຽບກັບຜົນງານຂອງຄົນປັດຈຸບັນ ມັນຈະເຮັດໃຫ້ກາຍເປັນອີໂກ້ຄ້ຳຄໍເຮົາເອງ. ຄຳວ່າອີໂກ້ຄ້ຳຄໍນີ້ເບິ່ງຄືທຳມະດາເນາະ ແຕ່ມັນອັນຕະລາຍ ເພາະວ່າເຈົ້າຫັ້ນນະ ຊິບໍ່ເປີດຮັບຄວາມຮູ້ໃໝ່ໆເຂົ້າມາອີກລະ. ເຈົ້າເຊື່ອແຕ່ວ່າວິທີການເກົ່າໆ ເຈົ້າເຊື່ອແຕ່ວ່າຄວາມຮູ້ເກົ່າໆນະ ມັນຈະຟື້ນຟູໄດ້. ຄວາມຈິງຄືໂລກມັນໄປໄວ ຄວາມຈິງຄືໂລກມັນໄປໄວອີ່ຫຼີນະ. ຢ່າເຮັດໃຫ້ຕົວເອງກາຍເປັນເຕົ່າລ້ານປີເດີພີ່ນ້ອງ.